ຜູ້ແທນຈາກທະນາຄານໂລກ ແລະ ອົງການ SDC ພ້ອມທີມງານຂັ້ນສູນກາງ ຕິດຕາມກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດວຽກງານຂອງໂຄງການປັບປຸງຊີວິດການເປັນຢູ່ ແລະ ການປັບໂຕກັບການປ່ຽນແປງຂອງດິນຟ້າອາກາດ ຢູ່ເມືອງງາ ແຂວງອຸດົມໄຊ. ໃນລະຫວ່າງວັນທີ 28 ຫາ 29 ເດືອນມັງກອນ 2026 ນີ້, ນຳໂດຍທ່ານ ຊອນ ບາດລີ ຜູ້ຊ່ຽວຊານດ້ານພັດທະນາສັງຄົມຈາກທະນາຄານໂລກ ແລະ ທ່ານ ບີຍອນ ຊານ ຫົວໜ້າໜ່ວຍງານການປ່ຽນແປງດິນຟ້າອາກາດຂອງອົງການ SDC ແຫ່ງປະເທດສະວິດເຊີແລນ ພ້ອມທີມງານຂັ້ນສູນກາງ, ຂັ້ນແຂວງ ແລະ ເມືອງ ໄດ້ຕິດຕາມກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດວຽກງານຂອງໂຄງການປັບປຸງຊີວິດການເປັນຢູ່ ແລະ ການປັບໂຕກັບການປ່ຽນແປງຂອງດິນຟ້າອາກາດ ຢູ່ເມືອງງາ ແຂວງອຸດົມໄຊ. ໃຫ້ກຽດຕ້ອນຮັບມີທ່ານ ວຽງໄຊ ຄຳພະຈັນ ປະທານຄະນະກຳມະການປົກຄອງເມືອງ ແລະ ອົງການຈັດຕັ້ງບ້ານປະຊາຊົນສີ່ບ້ານເປົ້າໝາຍຂອງໂຄງການ. ຊຶ່ງການລົງເຄື່ອນໄຫວເຮັດວຽກຂອງຄະນະທີມງານດັ່ງກ່າວ ໄດ້ມີການລົງຕິດຕາມກວດກາ ແລະ ປະເມີນຜົນບັນດາກິດຈະກຳທີ່ນອນໃນໂຄງການທັງໝົດສີ່ຈຸດ ແລະ ຫ້າບ້ານເປົ້າໝາຍຂອງໂຄງການ ຢູ່ບ້ານຫ້ວຍເຊີຍ, ບ້ານຫ້ວຍງ່ວນ, ບ້ານຫ້ວຍລຽງ, ບ້ານຫ້ວຍເຫຼີມ ແລະ ບ້ານປຸ້ງ, ຊຶ່ງໄດ້ຮັບຟັງການລາຍງານໂດຍຫຍໍ້ຕໍ່ການຈັດຕັ້ງປະຕິບັດກິດຈະກຳຂອງໂຄງການ. ໂອກາດນີ້ໄດ້ມີການພົບປະສອງກັນລະຫວ່າງຜູ້ແທນຈາກທະນາຄານໂລກ, ອົງການ SDC, ທີມງານ ແລະ ອົງການຈັດຕັ້ງບ້ານປະຊາຊົນ, ໂດຍໄດ້ແລກປ່ຽນບົດຮຽນໃນຫຼາຍບັນຫາ, ເປັນຕົ້ນແມ່ນການຈັດຕັ້ງປະຕິບັດກິດຈະກຳ, ຂໍ້ສະດວກ, ຂໍ້ຫຍຸ້ງຍາກ, ບັນຫາ, ດ້ານດີ, ດ້ານອ່ອນ, ຜົນໄດ້ຮັບ, ການມີສ່ວນຮ່ວມຂອງຊຸມຊົນ ແລະ ຜົນປະໂຫຍດຂອງຊຸມຊົນທີ່ໄດ້ຮັບຈາກໂຄງການດັ່ງກ່າວ. ຊຶ່ງທີມງານແມ່ນຍັງໄດ້ຢ້ຽມຊົມບັນດາກິດຈະກຳທີ່ຈັດຕັ້ງປະຕິບັດຢູ່ສີ່ບ້ານ, ເປັນຕົ້ນແມ່ນກິດຈະກຳສ້າງເສັ້ນທາງບ້ານຫ້ວຍເຊີຍ ຫາຫ້ວຍງ່ວນ, ກິດຈະກຳປູກຜັກໃນເຮືອນ, ກິດຈະກຳລ້ຽງໝູບ້ານຫ້ວຍເຊີຍ, ໂຄງການກໍ່ສ້າງເຮືອນໂພຊະນາການບ້ານຫ້ວຍລຽງ ແລະ ໂຄງການກໍ່ສ້າງຂົວຂ້າມນ້ຳງາ ບ້ານຫ້ວຍເຫຼີມ ຫາບ້ານປຸ້ງ. ສຳລັບການຕິດຕາມກວດກາ ແລະ ການລົງປະເມີນຜົນຄັ້ງນີ້ ແມ່ນເພື່ອທົບທວນຄືນການຈັດຕັ້ງປະຕິບັດວຽກງານຂອງໂຄງການ, ຊຶ່ງເປັນການປະເມີນໃນເຄິ່ງສະໄໝຂອງໂຄງການ ນັບແຕ່ປີ 2024 ຫາ 2027 ໂດຍໄດ້ໃຫ້ຮູ້ວ່າ ໂຄງການດັ່ງກ່າວຈັດຕັ້ງປະຕິບັດຢູ່ 14 ບ້ານ ໃນຊ່ວງໄລຍະທີ 1 ແຕ່ປີ 2024 ຫາ 2025 ໂດຍວຽກງານພັດທະນາເສດຖະກິດທ້ອງຖິ່ນ, ພື້ນຖານໂຄງລ່າງ ແລະ ການສ້າງຄວາມເຂັ້ມແຂງໃຫ້ຊຸມຊົນ ແມ່ນໄດ້ປະຕິບັດ 16 ກິດຈະກຳ, ຊຶ່ງປະກອບມີເຮືອນໂພຊະນາການເກົ້າຫຼັງ, ທາງເຂົ້າຫາເຂດທຳການຜະລິດສາມເສັ້ນ, ຂົວນ້ຳຫຼົນໜຶ່ງແຫ່ງ, ຊົນລະປະທານໜຶ່ງແຫ່ງ ແລະ ເຮືອນຮົ່ມປູກຜັກສອງຫຼັງ, ຕົກເປັນທຶນທີ່ໂຄງການສະໜັບສະໜູນໃຫ້ທັງໝົດ 12 ຕື້ 844 ລ້ານກວ່າກີບ. ສ່ວນວຽກງານສ້າງຄວາມສາມາດໃນການປັບປຸງຊີວິດການເປັນຢູ່ ແມ່ນໄດ້ສ້າງຕັ້ງກຸ່ມຊ່ວຍເຫຼືອຊຶ່ງກັນແລະກັນໄດ້ທັງໝົດ 55 ກຸ່ມ, ໂດຍມີສະມາຊິກທັງໝົດ 809 ຄົນ, ໃນນັ້ນຍິງ 803 ຄົນ. ມອບເງິນກອງທຶນສະໜັບສະໜູນການປູກຝັງລ້ຽງສັດໃຫ້ສະມາຊິກກຸ່ມຊ່ວຍເຫຼືອຊຶ່ງກັນແລະກັນ 3 ຕື້ 101 ລ້ານກວ່າກີບ ແລະ ມີສະມາຊິກຝາກເງິນເຂົ້າກອງທຶນທັງໝົດ 116 ລ້ານກວ່າກີບ. ມາຮອດປັດຈຸບັນ, ສະມາຊິກກອງທຶນດັ່ງກ່າວ ແມ່ນມີລາຍຮັບສະສົມທັງໝົດ 378 ລ້ານກວ່າກີບ ແລະ ວຽກງານສົ່ງເສີມການເຂົ້າເຖິງໂພຊະນາການຂອງຊຸມຊົນ ໄດ້ສະໜອງເງິນ ແລະ ສ້າງຕັ້ງກຸ່ມໂພຊະນາການເພື່ອປຸງແຕ່ງອາຫານໃຫ້ກຸ່ມເປົ້າໝາຍແມ່ຖືພາ, ແມ່ລູກອ່ອນ ແລະ ເດັກລຸ່ມ 1,000 ວັນຢູ່ 14 ບ້ານ, ເປັນເງິນທັງໝົດ 159 ລ້ານກວ່າກີບ ແລະ ອື່ນໆອີກຫຼາຍດ້ານ. ຊຶ່ງທີມງານຜູ້ແທນຈາກທະນາຄານໂລກ ແລະ ອົງການ SDC ຍັງໄດ້ໃຫ້ຮູ້ກ່ຽວກັບການຕິດຕາມກວດກາ ແລະ ການລົງປະເມີນຜົນການຈັດຕັ້ງປະຕິບັດວຽກງານຂອງໂຄງການປັບປຸງຊີວິດການເປັນຢູ່ ແລະ ການປັບໂຕກັບການປ່ຽນແປງຂອງດິນຟ້າອາກາດໃນເທື່ອນີ້, ຄວາມໝາຍຄວາມສຳຄັນໃນການນຳເອົາຄຳຄິດຄຳເຫັນ, ຈຸດປະສົງ ແລະ ຄວາມຕ້ອງການຂອງປະຊາຊົນ ເພື່ອເປັນບ່ອນອີງໃຫ້ແກ່ການປຶກສາຫາລື ແລະ ທົບທວນຄືນການສະໜອງທຶນຊ່ວຍເຫຼືອໃນຄັ້ງຕໍ່ໄປຂອງທະນາຄານໂລກ ແລະ ຄູ່ຮ່ວມພັດທະນາຈາກອົງການ SDC ທີ່ລັດຖະບານສະວິດເຊີແລນໃຫ້ການສະໜັບສະໜູນ. ໂອກາດດຽວກັນນີ້, ອົງການຈັດຕັ້ງບ້ານ ແລະ ປະຊາຊົນ ວາງສະແດງເຄື່ອງຫັດຖະກຳພື້ນບ້ານ, ພືດພັນທັນຍາຫານ, ອາຫານເພື່ອໂພຊະນາການ, ລວມທັງການສະແດງສິລະປະວັນນະຄະດີພື້ນເມືອງ ໃຫ້ຄະນະທີມງານຮັບຊົມຕື່ມອີກດ້ວຍ.